ໂອ້ ນີ້ມັນເຂົ້າໄປເຂົ້າມາເດ້ເນາະ ໄປເຂົ້າມາ ມາບໍ່ມາ ໂອ້ ແກງຜັກ ແກງເຫັດ ທີ່ເດີ ຊື້ນ້ຳແດ່ ຍັງມີເດີນີ້ ຕ້ອງການເນາະ ເຈົ້າເຮັດ ນອນຫ້ອງວ່າງ. ໂອ້ ດອກໄມ້ນີ້ງາມເດີ ດອກໄມ້ນີ້ ນີ້ ບ່ອນຈອດລົດສະດວກສະບາຍເນາະ. ໂອ້ ດອກໄມ້ງາມ ງາມດີດອກໄມ້ນີ້. ໂອ້ ກົກໝາກມ່ວງເດ້ ກົກໝາກມ່ວງພ້ອມ. ດົນໆໄດ້ຂຶ້ນມາ ເຮົາກໍເຝົ້າຢູ່ຮ້ານຢູ່ເນາະ ຢູ່ລຸ່ມເນາະ ຮ້ານຂາຍເບຕົງຢູ່ລຸ່ມ. ອັນນັ້ນເພິ່ນເຮັດໂຮງແຮມ 40 ປາຍຫ້ອງເດ້ນີ້ ຂ້າງເຮືອນເຮົານະ ຫຼາຍຫ້ອງ. ບ່ອນຈອດລົດນີ້ສະດວກເດີ ໄດ້ຫຼາຍຄັນ. ໂອ້ ໝາກມ່ວງ ໃຫ້ເຫັນ ໝາກມ່ວງ. ດອກໄມ້ງາມ ຂຶ້ນໄດ້ເນາະ ຂຶ້ນໄດ້ ຂຶ້ນໄດ້ ຂຶ້ນໄດ້. ໂອ້ ເປັນເປັດສະຫຼາດເດ້ ເປັດສະຫຼາດ ເບິ່ງວິວ ວິວເມືອງຫຼວງເດີ. ເພິ່ນເຮັດ 40 ປາຍຫ້ອງເນາະ ບ້ານພັກ 40 ປາຍຫ້ອງ. ເພິ່ນຍັງຊື້ຕໍ່ໄປ 2,000 ປາຍຕາແມັດ ເຮັດຕໍ່ອີກ. ຕິດດິນເຮືອນເຮົາເລີຍ ຕິດດິນເຮົາເລີຍເທິງ. ເຮົາຊິຂາຍເດີດິນເຮົາ ເພິ່ນມາເອົາໝົດ ມີ 8,000 ຕາແມັດ. ຖ້າຕ້ອງການລະມາເອົາເດີ ມາເອົາດຽວນີ້ລະ 2,000 ບາດຕໍ່ຕາແມັດ. ຂາຍລວມກັນເດີເນາະ. ນີ້ ນີ້ ທໍ່ເຮົາກໍເຮັດຢູ່ຫັ້ນ ທໍ່ ທີ່ທໍ່ຢູ່ຫັ້ນເນາະ ມີທໍ່ລອດທາງ ແທ່ງສ້າງເສົາເນາະ. ເຮົາເທຢູ່ເທິງພີ້ເດ້ ລຸ່ມກະເທເສົາໄຟຟ້າ ເທ ໂອ້ ນີ້ດອກ ເສົາ ເຈົ້າເຮືອນເຝົ້າເຮືອນພັກ.